ກກິລາຕົວຈິງຂອງທາງກະຊວງປ້ອງກັນປະເທດ ປະກອບດ້ວຍໝາຍເລກ 16 ທະນົງລິນ ໄຊຊະນະ, ໝາຍເລກ 15 ໄກ່ແກ້ວ ຈຳປາ, ໝາຍເລກ 14 ລິນທອງ ພົມວິຈິດ, ໝາຍເລກ 9 ຄຳປ່ຽນ ສັນຍະລັກ, ໝາຍເລກ 8 ວິທະຍາ ພາລົມ, ໝາຍເລກ 2 ຄຳພັນ ສຸວັນນະວົງ ແລະ ໝາຍເລກ 3 ຈັນເພັງ ປັນຍາສີ. ສ່ວນນັກກິລາຂອງທາງລາວສະກາຍເວ ໝາຍເລກ 2 ອະນຸວົງ ໄຊຍະຈັນ, ໝາຍເລກ 3 ຄາວີ ຊະນະວົງໄຊ, ໝາຍເລກ 10 ວິນັດ ວິໄລສັກ, ໝາຍເລກ 13 ວຸດທິໄຊ ພົມພັກດີ, ໝາຍເລກ 17 ໂອໂນ ຍົງວົງສິດທິ, ໝາຍເລກ 16 ກິດຕິສັກ ໂສດາລັກ. ອັນນີ້ແມ່ນລາຍຊື່ນັກກິລາທັງສອງທີມ, ຜູ້ຫຼິ້ນຕົວຈິງຂອງທັງສອງທີມ. ພ້ອມນັ້ນມີໝາຍເລກ 19 ນຳເນາະ, ອະລິງ ແພງວັນດີ. ການແຂ່ງຂັນໃນຮອບຊິງຊະນະເລີດ ຖືວ່າເປັນການພົບກັນອີກເທື່ອໜຶ່ງ. ໃນຄັ້ງກ່ອນໜ້ານັ້ນນີ້ເປັນກະຊວງປ້ອງກັນປະເທດເອົາຊະນະໄດ້ 3 ຕໍ່ 1 ເຊັດ. ມາໃນປີນີ້ເບິ່ງວ່າລາວສະກາຍເວຈະແກ້ຄືນໄດ້ບໍ່? ເອົາລະ ເປັນເບື້ອງຂອງລາວສະກາຍເວໄດ້ເສີບກ່ອນ. ໂອ້ໂຫ ຕີແບບບໍ່ໄວ້ໜ້າເລີຍເນາະ ອະລິງ ອະລິງ ແພງວັນດີ. ຄະແນນຕອນນີ້ອະລິງຕີໄດ້ຄະແນນມາເນາະ ເປັນລາວສະກາຍເວອອກນຳ 1-0 1 ຕໍ່ 0 ຄະແນນ. ເສີບຂ້າມມາເລີຍ ວິລະນັດ ວິລະນັດຍັງຕັ້ງໄດ້ ບານສອງຕ້ອງມາແລ້ວ ຂ້າມໄປກ່ອນເນາະ ກິດຕິສັກ. ນີ້ ຕົງນີ້ແຫຼະຕີແຮງເນາະ ໝາຍເລກ 16 ຂອງທາງກະຊວງປ້ອງກັນປະເທດ ນະລົງລິດ ໄຊຊະນະ. ສຳລັບນະລົງລິດນີ້ສູງ 188 ຊັງຕີແມັດ. ຄະແນນສະເໝີກັນ 1 ຕໍ່ 1. ມີໂຕຫຼອກ ຄາວີຕີ ໂອ້ ລົ້ນບໍ່ ລົ້ນແທ້ແນ່ນອນ ນີ້ນັກກະຕໍ້ເກົ່າ. ອີກບາດໜຶ່ງຕີ ເກືອບບລັອກລົງ ໂອ້ ມັນແຕ່ຫົວທີເນາະ ບລັອກສອງຄົນ. ກະຊວງປ້ອງກັນປະເທດໄດ້ຄະແນນມາເປັນ 2 ຕໍ່ 1. ຕອນນີ້ຜູ້ຊົມກອງເຊຍນີ້ເຂົ້າມາເຕັມສະໜາມແລ້ວຕອນນີ້. ວິລະຍາ ພາລົມ ເສີບຂ້າມ ມາທາງຫຼັງອີກແລ້ວ ຄາວີຕີອອກໄປເອງ. ທາງຫຼັງມາ ຕີ ຖືກບລັອກອອກ ເປັນບານທັດເນາະ ຄະແນນເປັນຂອງທາງກະຊວງປ້ອງກັນປະເທດ. ແຕ່ວ່າຂຶ້ນຕີຂອງໝາຍເລກ 3 ຈັນເພັງ ຄະແນນໄປທີ່ 4 ຕໍ່ 1 ຕ້ອງຂໍເວລານອກເລີຍ ລາວສະກາຍເວ. ໂອ້ ມື້ນີ້ນັດຊິງຊະນະເລີດປະເພດຊາຍຄົນເບິ່ງຫຼາຍເນາະ 900 ກວ່າຄົນ. ຂໍຄົນລະແຊເນາະ ໃຫ້ກຳລັງໃຈນັກກິລາ ທີ່ພວກເຮົາຖ່າຍທອດໃນສາມເພຈດ້ວຍກັນ ເພຈຂອງສະຫະພັນບານສົ່ງແຫ່ງຊາດ ລາວສູ້ໆ ແລະກະເຊຍລາວ. ຂອບໃຈຜູ້ສະໜັບສະໜູນໃນການຈັດການແຂ່ງຂັນ ບໍລິສັດເບຍລາວຈຳກັດ, ເຄື່ອງດື່ມເລໄວ, ເຄື່ອງດື່ມສະຕິງ, ນ້ຳດື່ມກາຫົວເສືອ ແລະ ພ້ອມດຽວກັນນັ້ນຍັງມີບໍລິສັດ SPP ການພິມ ແລະ ຈຳໜ່າຍ ລວມໄປເຖິງ ອິນດີ້ອີເວັນ ຄົມປັນຍາ ແລະ ກໍມີທັງມິຣາໂຄລາວຄອຟຟີ. ເສີບຂ້າມມາ ຕັ້ງບານໄວ້ ຍອດຍັງໄດ້ຢູ່. ອ້າວ ມີຖືກຕາໜ່າງ ເປັນນັກກິລາຂອງທາງລາວສະກາຍເວ ຖືກຕາໜ່າງ. ຂໍອະໄພ ໄປເປັນນັກກິລາຂອງທາງກະຊວງປ້ອງກັນປະເທດນະ ຖືກຕາໜ່າງໄດ້ຄະແນນມາເປັນລາວສະກາຍເວ. ຄະແນນຕອນນີ້ໄປທີ່ 2 ຕໍ່ 4. ມາແລ້ວ ນີ້ ຖືກບລັອກລົງແດນຂອງທາງກະຊວງປ້ອງກັນປະເທດ ຫຍັບມາແລ້ວເປັນ 3 ຕໍ່ 4 ຫຼັງຈາກຂໍເວລານອກແກ້ເກມມາໄດ້ນະ. ໂອໂນ່ເສີບ ມາອີກແລ້ວ ໂອ້ ຍັງໄດ້ຢູ່ ບານສາມຂ້າມໄປກ່ອນ ໂອໂນ່ຕັ້ງໄວ້ ມານີ້ ໂອ້ໂຫ ສະໃຈເລີຍເນາະ 19 ຂອງທາງລາວສະກາຍເວ ອາລິງແພງມັນດີ. ໂອ້ ຕີແບບໄດ້ໃຈກອງເຊຍເລີຍຕອນນີ້. ຄະແນນສະເໝີ 4 ຕໍ່ 4. ເສີບໂດຍໂອໂນ່ ຍົດ ວົງສິດ ຕີ ໂອ້ຍ ມານອກເສັ້ນ ອັດລົງໄປໂດຍຈັນເພັງ ປັນຍາສີ. ຈັນເພັງນີ້ຮັບຕຳແໜ່ງເປັນຮ້ອຍຕີ ຈັນເພັງ ປັນຍາສີ ອາຍຸ 27 ປີເນາະ ຄວາມສູງ 190. ຄະແນນຕອນນີ້ເປັນ 5 ຕໍ່ 4. ຕັ້ງບານໜຶ່ງບໍ່ດີ ບານສອງຕ້ອງແກະ ບານສາມຕ້ອງຂ້າມ. ໂອກາດເປັນຂອງທາງກະຊວງປ້ອງກັນປະເທດ ມາອີກແລ້ວ ໂອ້ໂຫ ຍັງບໍ່ຕາຍເທື່ອ ຈັນເພັງຕີເມື່ອກີ້ນີ້ເອົາຄືນ ຍັງໜຽວແໜ້ນ ຫົວເສົາ ມາອີກແລ້ວ ຮຽບຮ້ອຍ ໂອ້ ຕີໄດ້ໃຈອີ່ຫຼີ ທະນົງລິດ ທະນົງລິດ ໄຊຊະນະ. ທະນົງລິດ ໄຊຊະນະນີ້ ອາຍຸ 25 ປີ ຄວາມສູງ 188. ຄະແນນໄປທີ່ 6 ຕໍ່ 4. ຄຳປ່ຽນ ກໍເປັນທາງຄຳປ່ຽນເສີບ ຖືກບລັອກ ໄດ້ຄະແນນມາເປັນຄະແນນຂອງທາງກະຊວງປ້ອງກັນປະເທດເປັນ 7 ຕໍ່ 4. ຄຳປ່ຽນໄດ້ເສີບ ຄຳປ່ຽນຖືວ່າປະສົບການສູງສຳລັບຄຳປ່ຽນ ສູງ 185 ຊັງຕີແມັດ. ບານສອງໃຫ້ໃຜ ໃຫ້ຄາວີ ຕີຖືກບລັອກ ບລັອກຄູ່ເລີຍ ບລັອກຂອງທາງກະຊວງປ້ອງກັນປະເທດມີສອງຄົນ ມີນິນທອງກັບມີທະນົງລິດ. ເອົາລະ ຂໍເປັນເວລາເຕັກນິກເນາະຕອນນີ້ ຄະແນນໄຫຼໄປທີ່ 8 ຕໍ່ 4 ແລ້ວ. ຕີຖືກບລັອກ ຖ້າບໍ່ບລັອກນີ້ກໍອັນຕະລາຍເນາະ ສຳລັບກະຊວງປ້ອງກັນປະເທດ. ຂອບໃຈຜູ້ໃຫ້ການສະໜັບສະໜູນໃນການຈັດການແຂ່ງຂັນ ບໍລິສັດເບຍລາວ. ຂອບໃຈເຄື່ອງດື່ມເກືອແຮ່ລີໄວ ເພີ່ມພະລັງດ້ວຍສະຕິງ ນ້ຳດື່ມຕາຫົວເສືອ SCP ການພິມ ແລະ ຈັດຈຳໜ່າຍ. ພ້ອມດຽວກັນນັ້ນ ຂອບໃຈທາງຄົມປັນຍາ Event and Organizer ແລ້ວກໍມີອິນດີ້ອີເວັນ ມິລາໂຄລາວຄອຟຟີ. ມາເບິ່ງກັນຕໍ່ເນາະ ສຳລັບເຊັດທີ 1 ຄູ່ຊິງຊະນະເລີດໃນປະເພດຊາຍ ບານສົ່ງຊິງຂັນປະທານສະຫະພັນບານສົ່ງແຫ່ງຊາດ. ຄຳປ່ຽນເສີບ ອາລິງມາອີກນີ້ ອາລິງຕີອັດລົງໄປ ໄດ້ຄະແນນມາເປັນ 5 ຕໍ່ 8. ອະນຸວົງ ໄຊຍະຈັນ ເສີບ ເສີບຈີ້ໃສ່ທາງຄຳພັນ ອີກບາດໜຶ່ງ ໂອ້ ຖືກບລັອກ ບລັອກຄູ່ໂດຍອາລິງ ຂຶ້ນຄູ່ກັບວຸດທິໄຊ. ວຸດທິໄຊນີ້ ປີທີ່ຜ່ານມານີ້ບໍ່ໄດ້ຫຼິ້ນໃຫ້ລາວສະກາຍເວເນາະ ປີນີ້ມາຫຼິ້ນໃຫ້ລາວສະກາຍເວອີກແລ້ວ. ນີ້ ທະນົງລິດ ໄດ້ຄະແນນມາເນາະ ເປັນ 9 ຕໍ່ 6. ທະນົງລິດເສີບຂ້າມ ຕັ້ງໄວ້ເປັນໃຜ ຄາວີຕີຖືກບລັອກ ມື້ນີ້ຄາວີຕີຖືກບລັອກສອງເທື່ອລະ. ໄປຫົວເສົາ ເຄາະຍອດຂ້າມ ຕັ້ງໄວ້ບານສອງຂອງລາວສະກາຍເວ. ແມ່ນໃຜມາທາງດ້ານຫຼັງ? ໂອກາດມາກອງທັບກະຊວງປ້ອງກັນປະເທດ ຍັງໜຽວແໜ້ນເນາະ ຂະແນນນີ້ ຄາວີແກ້ໄຂກ່ອນ ຫຼັງບ້ານທະນົງລິດ ຕັ້ງຂຶ້ນໄວ້ເນາະ ຟາດມານີ້ ອອກເລີຍ ຕີອອກໄປ ຄະແນນໄລ່ມາເປັນ 7 ຕໍ່ 9. 7 ຕໍ່ 9 ແລ້ວຕອນນີ້ ອູ້ ໂດດເສີບແຮງ ອ້າວ ລົ້ນ ຖືກຕາໜ່າງຫຼືບໍ່? ຜູ້ຕັດສິນໃຫ້ຄະແນນເປັນຂອງລາວສະກາຍເວ. ໂອ້ໂຫ ປະທ້ວງແລ້ວຕອນນີ້. ຂໍເວລານອກເລີຍເນາະ ກະຊວງປ້ອງກັນປະເທດຂໍເວລານອກ ຄະແນນໄລ່ກົ້ນມາເລີຍເປັນ 8 ຕໍ່ 9. ໂອ້ ຖືວ່າມື້ນີ້ມີຜູ້ຊົມຫຼາຍນະ ໃນໄລຟ໌ສົດນີ້ 1,400 ຄົນ. ໄດ້ເສີບໄປທາງລາວສະກາຍເວ ເສີບໂດຍອາລິງ ໂອ້ ຕີແຮງເລີຍ ອາລິງເສີບເສຍ ຈັງຫວະນີ້ຄະແນນໄປທີ່ກະຊວງປ້ອງກັນປະເທດ 10 ລາວສະກາຍເວ 8. ຈັນເພັງເສີບ ມາແລ້ວ ຕີອອກ ໂອ້ຍ ໄດ້ດາດມືຫຼືບໍ່? ດາດມືເນາະ ຄະແນນໄດ້ມາເປັນຂອງລາວສະກາຍເວ ຂຶ້ນຕີເມື່ອກີ້ນີ້ໂດຍວິລະນັດ ວິໄລສັກ ຄະແນນ 9 ຕໍ່ 10 ດາວີເສີບ ຢາກແຮງເກີນໄປ ໂອກາດມາແລ້ວ ຍັດລົງໄປເລີຍ ໂອ້ ລຽບຮ້ອຍ ຜົນງານຂອງວຸດທິໄຊ ພົມພັກດີ ດາວີເສີບອີກບານໜຶ່ງ ທະນົງລິດຕັ້ງຂຶ້ນມາ ບານສາມ ຟາດລົງໄປ ຄຳປ່ຽນ ເຂົ້າໄປເປັນຜູ້ຫຼິ້ນໝາຍເລກ 14 ກໍຄືລິນທອງເນາະ 14 ຂອງລິນທອງ ຂອງກະຊວງປ້ອງກັນປະເທດນີ້ເປັນລິນທອງ ລິນທອງນີ້ສູງ 189. ລິນທອງໂດດເສີບ ຕັ້ງຂຶ້ນມາ ວິລະນັດ ນີ້ ງັດຂຶ້ນມາໄດ້ ແກ້ໄຂໃຫ້ໃຜ ໃຫ້ໃຜ ທະນົງລິດຕີ ໂອ້ ຍັງໄດ້ຢູ່ ວິລະນັດເອົາຄືນ ລົງຫຼືອອກ ກຳມະການໃຫ້ເປັນບານອອກເນາະ ຄະແນນໄປທີ່ກອງທັບກະຊວງປ້ອງກັນປະເທດ 12 ລາວເດີນອາກາດ 10. ສິບເອກ ລິນທອງເສີບ ຕັ້ງໄວ້ບານໜຶ່ງ ບານສອງຕ້ອງມາ ດາວີຕີຖືກບລັອກ ວິລະນັດຕັ້ງຄືນ ໃຫ້ໃຜ ມາທີ່ວິລະນັດອີກແລ້ວ ຕີໃສ່ລິນທອງ ຕ້ອງຂ້າມລະ ໂອ້ໂຫ ຍອດ ລຽບຮ້ອຍ ໂອ້ໂຫ ໝັ້ນໃຈເລີຍນະ ໝັ້ນໃຈເລີຍ ວຸດທິໄຊ ພົມພັກດີ. ຄັນຈື່ບໍ່ຜິດນີ້ ວຸດທິໄຊປີທີ່ຜ່ານມານີ້ ສະໂມສອນວິລະກອນ ບໍ່ແນ່ໃຈ ໜ້າຈະເປັນປະມານນັ້ນແຫຼະ ຖ້າຈື່ບໍ່ຜິດເດີ ຂໍອະນຸຍາດແລ້ວກັນ ເບິ່ງກ່ອນ ນອກເສັ້ນ ນີ້ ຍັດອອກມາ ຍັງ ສຸດທ້າຍໄດ້ຄະແນນ ເອົາລະ ຕອນນີ້ຄະແນນສະເໝີກັນແລ້ວນະ 12 ຕໍ່ 12 ໂອ້ ຄຸ້ມຄ່າກັບການລໍຄອຍ ປີລະເທື່ອສະຫະພັນບານສົ່ງແຫ່ງຊາດຈັດໃຫ້ເນາະ ໄດ້ຄູ່ຊິງມັນໆແບບນີ້ ເບິ່ງວ່າຈະປ້ອງກັນແຊ້ມໄດ້ຕື່ມບໍ່ ສຳລັບກະຊວງປ້ອງກັນປະເທດ. ເອົ້າ ຍັງໄດ້ຢູ່ ຍັງບໍ່ຕາຍເນາະ. ຟາດເລີຍ ອອກລູກນີ້ ຂຶ້ນຕີໂດຍອະນຸວົງ ໄຊຍະຈັນ ຄະແນນມາແຊງເລີຍ. ຖືວ່າເປັນການແຊງເທື່ອທີສອງ ປະທ້ວງອີກແລ້ວເນາະ. ແຕ່ສຸດທ້າຍຄະແນນເປັນຂອງລາວສະກາຍເວຄືເກົ່າ. ຄຳປ່ຽນໄປປະທ້ວງ. ຄະແນນຕອນນີ້ລາວສະກາຍເວ 13 ກະຊວງປ້ອງກັນປະເທດ 12. ຫຼິ້ນໄວເລີຍ ຄຳປ່ຽນລົງໄປ. ຄະແນນສະເໝີກັນ 13 ຕໍ່ 13. ຕັ້ງມາໄວ້ ວີລະສັກຕີລົງໄປ ກະຈີ້ໃສ່ຄຳພັນ ແຕ່ວ່າຄຳພັນຮັບແລ້ວບານປິ່ນອອກຂ້າງ. ຄະແນນເປັນລາວສະກາຍເວ 14. ວີລະນັດ ວິລະສັກເສີບ. ວີລະນັດເສີບເປັນດີ ໂອ້ ເກືອບໄດ້. ພະຍາຍາມຈະໄປຊ່ອຍເນາະ ໄກ່ແກ້ວຈຳປາ ແຕ່ບໍ່ທັນ ຄະແນນໄຫຼໄປແລ້ວເປັນ 15 ຕໍ່ 13. ເຊັດທີໜຶ່ງເນາະຕອນນີ້ ໃຫ້ຄູ່ຊິງຊະນະເລີດ. ວີລະນັດເສີບ ໂອ້ ຄຳພັນ ຖືວ່າຈະມາຮັບພາດຂອງຄຳພັນເທື່ອທີສອງ. ຕ້ອງຂໍເວລານອກ ຂໍເວລານອກທາງເຕັກນິກເນາະ ຂໍອະໄພ. 1,500 ຄົນເນາະ ຕອນນີ້ຮັບເບິ່ງຮັບຊົມຢູ່ໃນເພຈຂອງລາວວອລເລບອລເຟເດີເຣຊັນເນາະ ຂໍຄົນລະແຊໃຫ້ແດ່ເນາະ ຂໍຄົນລະແຊໃຫ້ແດ່ ເພາະວ່າຢາກໃຫ້ຫຼາຍຄົນໄດ້ເບິ່ງໄປນຳກັນ. ບາງເທື່ອຫຼາຍຄົນອາດຈະບໍ່ໄດ້ເປັນໝູ່ໃນເຟສບຸກຂອງອັນນ່າ ສະຫະພັນບານສົ່ງ. ສັນຍານເປັນຈັ່ງໃດ ແຈ້ງໃຫ້ຮູ້ແດ່ເດີ. ສັນຍານໄດ້ບໍ່? ສຽງແສງໄດ້ບໍ່? ເພາະພວກເຮົານີ້ກໍຖືວ່າເປັນມືໃໝ່ເນາະ ໃນການຖ່າຍທອດສົດປະເພດກິລານີ້ ຖືວ່າມືໃໝ່ ຄ່ອຍຮຽນຄ່ອຍຮູ້ໄປພ້ອມໆກັນ. ວິລະນັດເສີບ ອ້າວ ຍັງໄດ້ຢູ່ ຢ່າຟ້າວປະທ້ວງ. ກຳມະການຍັງບໍ່ເປົ່າເທື່ອ. ຕີ ອາລິງ ດາວີ ງັດມາທາງຫຼັງ ອີກບາດໜຶ່ງ ຢອດໄປຫຼັງບ້ານ ງັດຄືນມາໄດ້. ຄຳປ່ຽນ ທະນົງເລັກຕີ ຮຽບຮ້ອຍ. ພະຍາຍາມຈະປະທ້ວງເນາະເມື່ອກີ້ນີ້ ໂອ້ ແຕ່ບໍ່ເປັນຜົນ. ຄູຝຶກຂອງລາວສະກາຍເວກໍພະຍາຍາມຈະປະທ້ວງ. ຈັງຫວະຕັ້ງບານທີໜຶ່ງ ແລ່ນມາທີ່ 14 ຕໍ່ 16. ວິລະຍາເສີບ ຕັ້ງຂຶ້ນມາຕີ ຟາດໂດຍອະນຸວົງ ໄຊຍະຈັນ. ຄະແນນໄປແລ້ວເນາະ ຕອນນີ້ 17 ຕໍ່ 14. ຂອບໃຈຫຼາຍໆເນາະ ທີ່ວ່າເຂົ້າມາເບິ່ງມາຊົມການໄລຟ໌ສົດຂອງພວກເຮົາ. ໂອໂນ່ ໂອໂນ່ໂດດ ຄຳພັນ ມາ ທະນົງລິດຕີ ບານ ໂອ້ ບານອອກເນາະ. ລາວສະກາຍເວເປັນ 18 ແລ້ວຕອນນີ້. ກະຊວງປ້ອງກັນປະເທດຂໍເວລານອກເທື່ອທີສອງ. ຂອບໃຈຜູ້ໃຫ້ການອຸປະຖຳການຈັດການແຂ່ງຂັນ ບໍລິສັດເບຍລາວຈຳກັດ, ເຄື່ອງດື່ມເກືອແຮ່ລີໄວ, ເພີ່ມພະລັງດ້ວຍສະຕິງ, ນ້ຳດື່ມກາຫົວເສືອ, ບໍລິສັດ SPP ການພິມ ແລະ ຈຳໜ່າຍ, ພົມປັນຍາ ອີເວັນ ແອນ ອໍແກໄນເຊີ, ອິນດີ້ ອີເວັນ, ລາວສະກາຍເວ, ມິຣາໂຄ ລາວຄອຟຟີ. ຕອນນີ້ໃຫ້ ຄະແນນຢູ່ທີ່ລາວສະກາຍເວ 18 ກະຊວງປ້ອງກັນປະເທດ 14. ເສີບໂດຍໂອໂນ ເສີບບໍ່ຂ້າມ. ການແຂ່ງຂັນບານສົ່ງຊິງຂັນປະທານສະຫະພັນບານສົ່ງແຫ່ງຊາດນີ້ ຈັດມາຕັ້ງແຕ່ມື້ວັນທີ ວັນທີ 4 ທີ່ຜ່ານມາເນາະ. ຂໍອະໄພ ຈັດຕັ້ງແຕ່ມື້ວັນທີ 9 ສະດອກ ຂໍອະໄພ ວັນທີ 9 ຫາທີ 4 ເດືອນພະຈິກ ໄປລົງມື ເອົາ ດາວິດຕີບໍ່ຂ້າມ. ການແຂ່ງຂັນເລີ່ມຕົ້ນຕັ້ງແຕ່ມື້ວັນທີ 29 ເດືອນ 10 ຈົນຮອດມື້ວັນທີ 4 ເດືອນ 11 ເປັນມື້ຊິງຊະນະເລີດ. ຂໍເວລານອກ ເປັນລາວສະກາຍເວ ຂໍເວລານອກ. ແມ່ນແລ້ວເນາະ ຄູ່ຊິງຊະນະເລີດ. ຜູ້ໃດທີ່ເຂົ້າມາເບິ່ງໃໝ່ເນາະ ອັນນີ້ແມ່ນຄູ່ຊິງຊະນະເລີດໃນປະເພດຊາຍເດີ້ ເປັນກະຊວງປ້ອງກັນປະເທດພົບກັບລາວສະກາຍເວ ຖືວ່າເປັນຄູ່ເກົ່າໃນການຊິງ 2 ປີກ່ອນເນາະ. ເພາະປີກາຍນີ້ບໍ່ໄດ້ຈັດ ຖືກເລື່ອງພະຍາດໂຄວິດ-19 ເລີຍບໍ່ໄດ້ຈັດ. ຕີລູກນີ້ຫາຍເລີຍ ຄະແນນລາວສະກາຍເວໄປແລ້ວ 19 ຕໍ່ 16. ອະນຸວົງ ໄຊຍະຈັນ ເສີບ ນີ້ລິນທອງ ລິນທອງເລີ່ມມາແລ້ວເນາະ. ທີ່ຜ່ານມາບໍ່ຄ່ອຍຕີປານໃດສຳລັບລິນທອງ ມາເລີ່ມອອກອາການແລ້ວ ອອກອາວຸດແລ້ວ. ຄະແນນ 17 ຕໍ່ 19 ຖືວ່າສູສີ. ທະນົງລິດເສີບຂ້າມມາ ຈີ້ໃສ່ວິລະນັດ ລົ້ນໄປ ວິລະນັດງັດຂຶ້ນມາ ອອກໄປ. ຄະແນນຕອນນີ້ເປັນ 18 ຕໍ່ 19. ດາວີຕັ້ງຂຶ້ນໄດ້ ດາວີຢອດ ຍັງມີຄຳພັນ. ໂອ້ຍ ມື່ນໜ້ອຍໜຶ່ງ. ໂອ້ ຈັງຫວະຈະຂຶ້ນມື່ນເນາະ ຈັນເພັງ ປັນຍາສີ ເຮັດໃຫ້ເສຍຈັງຫວະເລີຍ. ຄະແນນຕອນນີ້ລາວສະກາຍເວໄປທີ່ 20 ກະຊວງປ້ອງກັນປະເທດ 18. ວີລະສັກອອກເຂົ້າໄປ ນັ້ນເປັນອາລິງເສີບ. ໂອ້ ຕີບໍ່ຂ້າມ. ຄະແນນໄປທີ່ 21 ຕໍ່ 18 ແລ້ວຕອນນີ້. ອາລິງ ແພງວັນດີ ເສີບ. ອາລິງໂດດຕີເລີຍ ໂອ້ ຫົວເສົາຂອງເລີຍ ໂອ້ ເພັດບລັອກ ໂອ້ ຂຶ້ນບລັອກຄູ່ເນາະ ມີດາວີຂຶ້ນຄູ່ກັບວຸດທິໄຊ. 22 ຕໍ່ 18 ແລ້ວຕອນນີ້. ລິນທອງ ເບິ່ງວ່າບານ ຄະແນນເປັນຂອງທາງກອງທັບເນາະ ກະຊວງປ້ອງກັນປະເທດ. ຄະແນນ 19 ຕໍ່ 22. ຈັນເພັງເສີບ ເກາະມາ ຕີໄວເລີຍ ວຸດທິໄຊ ສະໃຈ ຊິຂຶ້ນບລັອກນຳກໍບໍ່ທັນໄດ້ ບານໄວ. ຂອບໃຈ 1800 ຄົນເນາະ ທີ່ເບິ່ງໄລຟ໌ສົດຕອນນີ້. 23 ຕໍ່ 19 ດາວີເສີບ ທະນົງລິດ ບານສອງ ຫົວເສົາມາແລ້ວຕີເລີຍ. ລົງມາໃໝ່ບໍ່ໃຫ້ຂາດວັກຂາດຕອນນະ ພຸດທະລັກ ນໍລະສິງ. ພຸດທະລັກ ນໍລະສິງ ນີ້ອາຍຸ 25 ປີ ຄວາມສູງ 182. ຄະແນນນຳມາຫ່າງໆ 20 ຕໍ່ 23. ລິນທອງເສີບ ໂດດຟາດເລີຍ ຕັ້ງບານສອງມາ ມິລະນັດຖືກບລັອກອອກ ໄດ້ຄະແນນມາ. 24 ຕໍ່ 20. ເອົາລະ ລາວເດີນອາກາດປ່ຽນໂຕ ຖອດອາວຸດທິໄຊອອກແລ້ວຕອນນີ້. ເອົາທັງລິດ ໄຊຄຳມູນ ໂຕເກົ່າເກມອີກໜຶ່ງຄົນເນາະ ສຳລັບລິດ ໄຊຄຳມູນ. ລົງມາກໍໄດ້ເສີບເລີຍ ຕີ ຕັ້ງໄວ້ໄດ້ ໂອກາດປິດເຊັດມາແລ້ວ ແມ່ນໃຜ ວິລະນັດຂໍ ທະນົງລິດຕັ້ງຂຶ້ນໄປ ໃຫ້ໃຜດີ ຫົວເສົາ ຈັງຫວະນີ້ຍອດ ຍັງມີກະຕໍ້ທີມຊາດມາຊ່ວຍ ອະດີດນັກກິລາກະຕໍ້ທີມຊາດຫາຍຫ່ວງ ເອົ້າ ເລື່ອງຕາໜ່າງຄະແນນສຸດທ້າຍ ເປັນລາວເດີນອາກາດໄດ້ໄປແລ້ວ ຊະນະໄປໃນເຊັດທີ 1 25 ຕໍ່ 20. ປິດເຊັດທີ 1 ໄປໄດ້ນະ ໂອ້ ຖືວ່າດຸເດືອດ ສູ້ກັນດຸເດືອດອີ່ຫຼີ ສົມຄູ່ຊິງ ທີ່ຫຼາຍຄົນທີ່ລໍຄອຍເນາະ ໂດຍສະເພາະແມ່ນຜູ້ທີ່ວ່າມັກເລື່ອງກິລາບານສົ່ງ. ເອົາພັກໜ້ອຍໜຶ່ງເນາະ ພັກໜ້ອຍໜຶ່ງ. ລະຫວ່າງ ະຊວງປ້ອງກັນປະເທດເສື້ອສີແດງ ພົບກັບລາວສະກາຍເວເສື້ອສີຟ້າລາຍສີຂາວ. ເຊັດທີໜຶ່ງເປັນລາວສະກາຍເວເອົາຊະນະໄປ 25 ຕໍ່ 20. ມາລຸຍກັນຕໍ່ເຊັດສອງແລ້ວຕອນນີ້. ສຽງບໍ່ໄດ້ ເມື່ອກີ້ນີ້ປິດສຽງໄວ້ເນາະ ເພາະໃນສະໜາມເຂົາເຈົ້າເປີດເພງ ຈັ່ງໃດມັນຕິດລິຂະສິດ. ເພາະເວລາພັກການແຂ່ງຂັນ ພວກເຮົາຈະປິດສຽງໄວ້. ຄືຊິໄດ້ຍິນສຽງແລ້ວແມ່ນບໍ່? ຖ້າໄດ້ຍິນສຽງ ຂໍສັນຍານດິ້ວໂປ້ໃຫ້ແດ່. ເລີ່ມເຊັດສອງ ຍູ້ບານເລີຍ ໄປຖືກຕາໜ່າງ. ຄະແນນທຳອິດເປັນຂອງທາງກະຊວງປ້ອງກັນປະເທດ. ສຽງກັບມາແລ້ວແມ່ນບໍ່? ຄັນໄດ້ສຽງແລ້ວບອກກັນເດີ. ໂອ້ ພັກເຊັດໜ້ອຍດຽວນີ້ ຄົນຫາຍໄປ 600 ຄົນເລີຍ. ຄະແນນ 1 ຕໍ່ 1. ໂອໂນ່ ຍົງວົງສິດທິເສີບ. ໂອໂນ່ເສີບຂ້າມ ມາແລ້ວ ຄຳປ່ຽນຕີຖືກບລັອກອອກເສັ້ນ. ຄະແນນຕອນນີ້ເປັນກະຊວງປ້ອງກັນປະເທດ 2 ລາວເດີນອາກາດ ລາວສະກາຍເວ 1. ວິທະຍາພາລົມເສີບ. ວິທະຍາໂດດເສີບມາ ດາວີຕີ ລຽບຮ້ອຍ. ໂອ້ ດີແລ້ວ ເບິ່ງໜ້າອີກຕ່າງຫາກນະ ສຳລັບດາວີ. ອະດີດນັກກິລາກະຕໍ້ທີມຊາດນະ ອີ່ມໂຕກັບກະຕໍ້ ມາຫຼິ້ນບານສົ່ງ. ຍອດ ນີ້ ຍັງກິນອາລິງບໍ່ໄດ້. ຍອດມາ ອາລິງເອົາຄືນ ເປັນລາວສະກາຍເວໄດ້ 3 ແລ້ວຕອນນີ້ 3 ຕໍ່ 2. ເສີບໂດຍອະນຸວົງ ໄຊຍະຈັນ. ຕັ້ງໄວ້ ທະນົງລິດ ໂອ້ ວຸດທິໄຊອີກແລ້ວເນາະ. ຄະແນນໄຫຼໄປແລ້ວເປັນ 4 ຕໍ່ 2. ກະຊວງປ້ອງກັນປະເທດທີມນີ້ນີ້ ຕາມສຳພາດຫົວໜ້າຜູ້ຝຶກນີ້ ເພິ່ນບອກວ່າເປັນການກຽມທີມເພື່ອໄປແຂ່ງງານກິລາແຫ່ງຊາດເນາະ. ຢູ່ໃນໄລຍະການກຽມທີມ. ຈັງຫວະນີ້ກໍຕີອອກ ຄຳປ່ຽນ. ສ່ວນວ່າລາວສະກາຍເວ ບໍ່ແນ່ໃຈວ່ານັກກິລາຊຸດນີ້ຈະຫຼິ້ນໃນແຂວງໃດ, ແຕ່ໄດ້ຍິນມານີ້ ໄຊຍະບູລີນີ້ໜ້າຈະເປັນໄປໄດ້ເນາະ. ເປີດ ເສີບຂ້າມ. ອ້າວ ຖືກບລັອກອາລິງອີກແລ້ວ. ໂອ້ ຖືວ່າອາລິງມື້ນີ້ດີເນາະ ຜົນງານດີ. ລາວສະກາຍເວໄປທີ 6 ແລ້ວຕອນນີ້. ຂໍເວລານອກເລີຍເນາະ ກະຊວງປ້ອງກັນປະເທດ. ຕອນນີ້ຢູ່ທີ່ເພຈຂອງເຊຍລາວນີ້ ມີຄົນເບິ່ງຢູ່ 1,500 ເພຈຂອງສະຫະພັນບານສົ່ງ 1,500 ເຊັ່ນກັນ. ບອກມາພ້ອມເດີ ເບິ່ງຢູ່ໃນສາມເພຈຕອນນີ້ເປັນແນວໃດ ແຈ້ງບໍ່ ພາບສຽງແຈ້ງບໍ່ ແນວໃດ ບອກມາແດ່ ພວກເຮົາຊິແກ້ໄຂ. ບໍ່ຟ້າວຖາມຫາພາບຊ້າເທື່ອເດີ ພາບຊ້າຍັງບໍ່ມີ ອຸປະກອນເຮົາຍັງບໍ່ຄົບຖ້ວນເທື່ອ ພາບຊ້າ ອຸປະກອນແພງຫຼາຍ. ຕອນນີ້ຄະແນນລາວສະກາຍເວ 6 ກະຊວງປ້ອງກັນປະເທດ 2. ອະນຸວົງເສີບຂ້າມມາ ຄຳປ່ຽນຖືກບລັອກ ລົ້ນເລີຍ. ຈັງຫວະນີ້ໂອກາດເປັນຂອງທາງລາວສະກາຍເວ ດາວິດຕີລົງ ເອ້ ສະໃຈເລີຍ. ໂອ້ ຕ້ອງໄດ້ແກ້ໄຂແລ້ວຕອນນີ້ ຕ້ອງໄດ້ແກ້ໄຂແລ້ວ. ສູ້ກັນຕໍ່ຕອນນີ້. ອະນຸວົງເສີບເທື່ອທີສາມ ທະນົງລິດ ທະນົງລິດຕີ ຍັງບໍ່ຕາຍງ່າຍ ຂ້າມກ່ອນ ໂອກາດເປັນຂອງທາງກະຊວງປ້ອງກັນປະເທດອີກຄັ້ງໜຶ່ງ ແມ່ນໃຜ? ຕີຖືກບລັອກອອກ. ພັງ ປັນຍາສີ. ລັອກດີເນາະ ແຕ່ວ່າດີອອກເສັ້ນ. ປ່ຽນເອົາຕົວບລັອກລົງມາ ເອົາຄຳປ່ຽນລົງມາລະ. ເສີບລູກນີ້ເປັນດີລົງໄປ. ຄະແນນກະຊວງປ້ອງກັນປະເທດ 4 ລາວເດີນອາກາດ 7. ໂອ້ຍ ຕີໂດຍອາລິງ ໄດ້ຄະແນນມາເປັນ 8 ຕໍ່ 4. ເຊຍທີມໃດບອກມາເນາະ. ບັນດາທ່ານເຊຍທີມໃດບອກພວກເຮົາມາເລີຍ, ຂຽນພິມໃຫ້ຂໍ້ຄວາມໃຫ້ກຳລັງໃຈມາໄດ້ເລີຍເນາະ. ຕອນນີ້ຢູ່ເພຈຂອງສະພັນນີ້ຈຳນວນ 1,700 ຄົນ, ເທົ່າກັບເພຈຂອງເຊຍລາວເນາະ 1,700 ຄົນເຊັ່ນກັນ. ຄຳທະລັກຍັງບໍ່ໄດ້ລົງເທື່ອເນາະ ຄຳທະລັກ. ຄຳທະລັກ ກະຊວງປ້ອງກັນປະເທດ ບໍ່ມີລາຍຊື່, ບໍ່ມີລາຍຊື່ຂອງຄຳທະລັກ. ໂອ້ ຂໍອະໄພ ມີເນາະ, ໃສ່ໝາຍເລກ 17 ຄຳທະລັກ ອະນຸວົງ ອະນຸພົມ ຂໍອະໄພ ມີລາຍຊື່. ຍອດຂ້າມມາ ອອກໄປ ແລະ ໄຫຼໄປແລ້ວເປັນ 8 ຕໍ່ 4. ມາລະ ລົງມາແລ້ວເນາະ ຄຳທະລັກ ຜູ້ໃດຖາມຫາລົງມາລະ. ວິລະນັດໂດດອອກເຂົ້າໄປ ນັ້ນເປັນອາລິງ ຕີ ໂອ້ຍ ດາວີ ບລັອກດຽວກໍໄດ້ເນາະ ດາວີ. ເອົາລະ ເຊັດສອງເລີ່ມຕີໄດ້ບລັອກດີແລ້ວສຳລັບດາວີ ນັກກິລາໝາຍເລກ 3 ຂອງລາວສະກາຍເວ. ຄະແນນໄປແລ້ວເປັນ 10 ຕໍ່ 4. ເອົາລະ ຕອນນີ້ຫຍຸ້ງແລ້ວເນາະ ກະຊວງປ້ອງກັນປະເທດຕາມຫຼັງຢູ່. ອາລິງ ອາລິງໂດດລົງເນາະ ໂອ້ ຈີ້ໃສ່ທະນົງລິດ 11 ຕອນນີ້ນະ 11 ຕໍ່ 4. ສຽງຢາກສັ່ນໆບໍ່? ສຽງກໍບໍ່ໄດ້ສັ່ນນະ ສຽງປົກກະຕິ ແຕ່ເປັນນ້ຳສຽງໃນສະໜາມມັນດັງແຮງຫຼືບໍ່ເນາະ? ສຽງປົກກະຕິເດີ. ສົ່ງຂໍ້ຄວາມໃຫ້ກຳລັງໃຈນັກກິລາຂອງສອງທີມເນາະ ຊິເປັນລາວສະກາຍເວ ແລະ ຊິເປັນກະຊວງປ້ອງກັນປະເທດ ທີ່ຫຼາຍໆຄົນຮູ້ໃນນາມກອງທັບ. ເຊັດທີສອງແລ້ວຕອນນີ້ ເຊັດທີໜຶ່ງເປັນລາວສະກາຍເວຊະນະໄປ 25 ຕໍ່ 20. ເບິ່ງວ່າແຊ້ມໃນປີນີ້ຈະປ່ຽນມືຫຼືບໍ່? ແຕ່ປະເພດຍິງນີ້ບໍ່ປ່ຽນ ເອົາເປັນກະຊວງປ້ອງກັນປະເທດຊະນະໄປ. ອາລິງໄດ້ເສີບ ໂດດເສີບ ຈີ້ໃສ່ຄຳພັນ ຄຳທະລັກມາແລ້ວ ຕີ ຍັງໄດ້ ໂອ້ ບໍ່ທັນ ວຸດທິໄຊພະຍາຍາມຈະໄປເອົາ ບໍ່ທັນ. ຄະແນນຍັບມາທີ່ເປັນ 5 ຕໍ່ 11. ເບີ 17 ສູງເທົ່າໃດ? 17 ເບື້ອງໃດວະ? 17 ຂອງໂອໂນ່ບໍ່? ໂອໂນ່ນີ້ສູງ 175. ດາວີ ເສີບລົງ ໂອ້ໂຫ ຂໍໂດດຂີ່ເລີຍເນາະ. ຄະແນນໄປທີ່ 13 ຕໍ່ 5. 17 ສະກາຍເວ ອາລິງ 175 ອ້າງໄວ້ ບານສອງ ຄຳທະລັກ ບານໄວ ລິນທອງຍັງບໍ່ໄດ້ຄະແນນເທື່ອຕອນນີ້ ມີຕົວຫຼອກນອກເສັ້ນຕີ ຍັງໄດ້ຢູ່ ທະນົງລິດ ໂອ້ ຫຼົ່ນນະ ຖືກລົງໂທດ ລຽບຮ້ອຍ ລຽບຮ້ອຍບໍ່ ຍັງ ຕ້ອງຂ້າມແລ້ວ ຫຼິ້ນບານໄວ ບານເປັນຂອງໃຜ? ເປັນຂອງທາງລາວສະກາຍເວ. ນີ້ແຫຼະ ອາລິງຢອດມາ ອີກບານໜຶ່ງ ວິລະລັດຕີ ລຽບຮ້ອຍແລ້ວ ຖືກບລັອກອອກ ໂອ້ ໂອ້ ເອົາລະ ມື້ນີ້ນີ້ເປັນມື້ຂອງລາວສະກາຍເວຫຼືບໍ່ເນາະ? ຕີກໍໄດ້ ບລັອກກໍດີ ຢອດກໍເປັນຜົນ 14 ຕໍ່ 5. ເສີບບໍ່ຂ້າມ ດາວີ ຕອນນີ້ຄົນເບິ່ງຢູ່ເພຈຂອງສະຫະພັນບານສົ່ງ 1800 ເພຈເຊຍລາວ 1700 ເນາະ ຂອບອົກຂອບໃຈຫຼາຍໆ. ແຕ່ວ່າເພຈລາວສູ້ໆບໍ່ໄດ້ເບິ່ງເລີຍ ເພາະມີໂທລະສັບສອງໜ່ວຍ. ຜູ້ໃດເບິ່ງລາວສູ້ໆເປີດໃຫ້ແດ່ ມີຜູ້ຊົມເທົ່າໃດ? ຕີເລີຍ ລຽບຮ້ອຍ. ໂອ້ ແຮງຕີແຮງເປັນຜົນ ລາວສະກາຍເວ. ຄະແນນໄປທີ່ 15 ຕໍ່ 6. ລາວສະກາຍເວປ່ຽນນັກກິລາ ເອົາເບີ 6 ລິດ ໄຊຄຳມູນ ໂອ ຕີດີໝໍນີ້ ປ່ຽນເອົາວຸດທິໄຊນີ້ອອກ. ໂອ້ ຖືວ່າລາວສະກາຍເວປີນີ້ເອົາຕົວດີໆມາລວມກັນຫຼາຍຄົນຂະໜາດ. ເສີບດີອີກຕ່າງຫາກ ມາໃໝ່ບໍ່ຫຼາຍເລື່ອງ ເສີບໃສ່ຕາໜ່າງຕໍ່ລົດ ລິດ ໄຊຄຳມູນ. ເອົາລະ ຄະແນນ 16 ຕໍ່ 6 ແລ້ວຕອນນີ້. ຂອບໃຈຜູ້ທີ່ໃຫ້ການສະໜັບສະໜູນໃນການແຂ່ງຂັນ, ຂອບໃຈບໍລິສັດເບຍລາວຈຳກັດ, ຂອບໃຈນ້ຳດື່ມຫົວເສືອ, ຂອບໃຈເຄື່ອງດື່ມສະຕິງ, ເຄື່ອງດື່ມລີໄວ, SCP ການພິມ ແລະ ຈຳໜ່າຍ, ຂອງປັນຍາ ອີເວັນ ແອນ ອໍແກໄນເຊີ ອິນດີ້ ອີເວັນ ລາວສະກາຍເວ ມິຣາໂຄ ລາວຄອຟຟີ. ລິດ ໄຊຄຳມູນ ໂດດເສີບອອກເລີຍ. ຄະແນນຍັບມາທີ່ເປັນ 7 ຕໍ່ 16. ກອງທັບປ່ຽນນັກກິລາເນາະ ມີຄະແນນໄດ້ມາອີກແລ້ວ ເປັນ 17 ຕໍ່ 7. ກະຊວງປ້ອງກັນປະເທດປ່ຽນໂຕລົງມາເປັນກວງວັດທະນາ ປ່ຽນເອົາທາງຄຳປ່ຽນອອກໄປພັກຜ່ອນກ່ອນ. ພິລະນັດ ຄຳທະລັກຕັ້ງຕີ ຖືກບລັອກ ບານອອກ ເປັນຄະແນນຂອງກະຊວງປ້ອງກັນປະເທດ 8 ຕໍ່ 17. ເປັນທັງ ອ້າວ ຄະແນນນີ້ໄດ້ມາອີກແລ້ວ ພຸດທະລັກ ນໍລະສິງ. ເລີ່ມມີສຽງເຊຍຂອງກອງທັບແລ້ວຕອນນີ້ ຂອງເຊຍຂອງກະຊວງປ້ອງກັນປະເທດມາແລ້ວ. ບານທີໜຶ່ງບໍ່ຄ່ອຍດີ ບານທີສອງກໍຕ້ອງໄດ້ແກ້ໄຂ ບານທີສາມ ຕົກໃສ່ຕາໜ່າງພໍດີ. ໂດດຂຶ້ນຕີ ຖືກບລັອກລົງ. ລັອກຄູ່ໂດຍອະນຸວົງ ອະນຸວົງກັບທາງລິດ ໄຊຄຳມູນ ຂຶ້ນລັອກ. ຂໍອະໄພເນາະ ອະນຸວົງກັບລິງເນາະ ເມື່ອກີ້ຂຶ້ນ ອາລິງຂຶ້ນບລັອກ. ຄະແນນ 18 ຕໍ່ 9. ມາແລ້ວ ນອກເສັ້ນກໍຕີ ໂອ້ ເສຍຈັງຫວະໜ້ອຍໜຶ່ງ ໄປກັກກັນເອງ ລະຫວ່າງໂອໂນ່ ໂອໂນ່ກັບທາງອະນຸວົງເນາະ ໄປກັກກັນເອງ. ຄຳທະລັກ ເສີບ ມາໃຜ ດາວີ ຢອດເລີຍ ບໍ່ຕ້ອງຕີແຮງ. ໂອ້ ຄະແນນໄປທີ່ 19 ຕໍ່ 10. ປ່ຽນໂຕອອກເນາະ ໃນເບື້ອງຂອງກະຊວງປ້ອງກັນປະເທດ ເອົາຄຳໝັ້ນ ຈັນທະວົງ ເຂົ້າໄປແທນ ຈັນເພັງ ປັນຍາສີ. ຄາຕາຍຢູ່. ຄຳໝັ້ນ ຈັນທະວົງ ທີ່ລົງໄປໃໝ່ນີ້ ຄວາມສູງ 172 ຊັງຕີແມັດ. ມາແລ້ວຄຳໝັ້ນ ໄປທີ່ອາລິງ ອາລິງຕີ ຖືກບລັອກ ຍັງເອົາຊ່ວຍກັນໄດ້ຢູ່. ນະລົງລິດ ບານ ຄະແນນເປັນຂອງກະຊວງປ້ອງກັນປະເທດ 11 ຕໍ່ 19. ຄະແນນຕອນນີ້ 11 ຕໍ່ 19 ກະຊວງປ້ອງກັນປະເທດເສີບ. ດາວີ ຄຳທະລັກ ຕັ້ງໃຫ້ໃຜ? ຕັ້ງໃຫ້ທະນະນົງລິດ ຕີອອກເສັ້ນ. ລັອກໄດ້ເນາະ ແຕ່ວ່າອອກເສັ້ນໄປ. ຄະແນນຍັບມາເປັນ 12 ຕໍ່ 19. ຕ້ອງຂໍເວລານອກກ່ອນເນາະ ສຳລັບລາວສະກາຍເວ. ເປັນເບື້ອງຂອງກະຊວງປ້ອງກັນປະເທດເສີບ. ຕັ້ງໄວ້ ຢອດຍັງ ໂອ້ຍ ຂວາງວັດທະນາວ່າຈະທັນແຕ່ບໍ່ທັນ. ຄະແນນໄປທີ່ 20 ຕໍ່ 12 ແລ້ວຕອນນີ້. ເບິ່ງວ່າຈະໄດ້ເຊັດສອງບໍ່ສຳລັບລາວສະກາຍເວ. ເຊັດໜຶ່ງເອົາໄປແລ້ວນະ 25 ຕໍ່ 20. ເຊັດສອງຈະມາຫຼືບໍ່ ວ່າຈະເປັນຂອງກະຊວງປ້ອງກັນປະເທດ. ອາລິງ ອາລິງໂດດເຄາະຂ້າມມາ. ຕີ ຍັງໄດ້ຢູ່ ເອົາບານສອງ ງັດຂຶ້ນໄປ ດາວີແກ້ໄຂ. ຄຳທະລັກ ທະນົງລິດ ໂອ້ ທະນົງລິດນີ້ຕີອັດໃສ່ໂອໂນ່ ຍົດ ວົງສິດ ເລີຍ. ຄະແນນ 13 ຕໍ່ 20. ໂອໂນ່ໃຫ້ໃຜ? ໃຫ້ວິລະນັດ ເອີ ໄດ້ເສີບໄປທາງຄາວີເສີບ ຕັ້ງຂຶ້ນໄປ ມາແລ້ວຕີຖືກບລັອກ ລົງແດນຂອງກອງທັບອີກແລ້ວ. ໂອ້ ສະໃຈເລີຍໂອໂນ່ ຜ່ານຖືກເລກຫົກໂຕເລີຍເນາະໂອໂນ່. ຄະແນນໄປທີ່ 22 ຕໍ່ 13. ເອົາລະ ເຫຼືອ 3 ຄະແນນຈະປິດເຊັດນີ້ໄປແລ້ວສຳລັບລາວສະກາຍເວ. ຄຳ ຕະລັກຫຼິ້ນບານໄວ້ ລຽບຮ້ອຍເລີຍ ລິນທອງ ລິນທອງຕັ້ງແຕ່ເຊັດທີ 1 ຈົນຮອດເຊັດທີ 2 ນີ້ ຫາກໍໄດ້ 2 ຄະແນນ ຫາກໍຕີໄດ້ 2 ຄະແນນ. ຂະໜາດລູກສັ້ນບໍ່ໄດ້ລົງເຊັດນະ. ໂອ້ໂຫ ລາວສະກາຍເວປ່ຽນໂຕນັກກິລາສອງຄົນ ເອົາວິລະນັດອອກ ແລະ ເອົາທັງທົງສິດ ຈູມພາວັນ ເອົາອາລິງອອກ ແລະ ເອົາວິລະຍາ ແສງພາທຽມເຂົ້າໄປແທນ. ເບິ່ງຈາກລາຍຊື່ລາວສະກາຍເວນີ້ ນັກກິລາໂຕດີຫຼາຍຄົນເລີຍເນາະ ຊິເປັນໂຕຈິງໂຕສຳຮອງ. ເສີບຈັງຫວະນີ້ເປັນບານອອກເສັ້ນ ຄະແນນເປັນກອງທັບກະຊວງປ້ອງກັນປະເທດ 15 ລາວສະກາຍເວ 23. ຄຳທະລັກສູງເທົ່າໃດ? ຄຳທະລັກ ຄວາມສູງຄຳທະລັກ 170 ນະ ຄຳທະລັກ 72. ໂອໂນ່ໄດ້ເສີບ ຄະແນນໄປທີ່ 24 ຕໍ່ 15 ຂໍຄະແນນດຽວ ຄະແນນດຽວໄດ້ຫຼືບໍ່? ໄດ້ຫຼືບໍ່? ຕີລົງໄປ ຟາດລົງໄປໂດຍກວາງວັດທະນາ. ກວາງວັດທະນານີ້ສູງ 180 ຊັງຕີແມັດ. ພຸດທະລັກເສີບຂ້າມ ອອກ ໄດ້ຄະແນນນີ້ໄປນະ ສຳລັບລາວສະກາຍເວ ຊະນະໄປ 25 ຕໍ່ 16 ຫຼືວ່າຊະນະໄປ 2 ຕໍ່ 0 ເຊັດ ເຊັດທີ 1 25 ຕໍ່ 20 ເຊັດທີ 2 25 ຕໍ່ 16 ໄປດວນກັນໃໝ່ໃນເຊັດທີ 3 ເນາະ. ນັດຊິງຊະນະເລີດ ລະຫວ່າງກະຊວງປ້ອງກັນປະເທດແຊ້ມເກົ່າ ພົບກັບລາວສະກາຍເວຮອງແຊ້ມຄັ້ງທີ່ຜ່ານມາ. ຖືວ່າລາວສະກາຍເວອອກນຳໄປ 2-0 ເຊັດ, ເຊັດທີ 1 25-20 ເຊັດທີ 2 25-16. ຖ້າວ່າລາວສະກາຍເວໄດ້ເຊັດນີ້ ໝາຍຄວາມວ່າຈະຄວ້າແຊ້ມທັນທີ. ເພາະວ່າທາງກະຊວງປ້ອງກັນປະເທດຈະຍອມຫຼືບໍ່ເນາະ? ທະນົງລິດຕີຖືກບລັອກອອກ. ຄະແນນທີ 1 ເປັນຂອງກະຊວງປ້ອງກັນປະເທດ ໄດ້ໄປ 1-0. ເບິ່ງວ່າຄູຝຶກແກ້ເກມແນວໃດເນາະ ສຳລັບເຊັດທີ 3 ນີ້. ຄະແນນຢູ່ທີ່ 1-1. ໂອໂນ່ຈະເປັນຜູ້ເສີບ. ໂອໂນ່ເສີບຫຼັງບ້ານເລີຍ ອອກໄປເລີຍ. ກະຊວງປ້ອງກັນປະເທດອອກນຳໄປແລ້ວນະ 2-1. ພວງວັດທະນາເສີບຂ້າມມາ ໂອໂນ່ຕັ້ງໃຫ້ເພັດດາວີ ຍັງມີຕີນ ບາດສາມ ບາດສາມຕ້ອງຂ້າມ. ໂອ້ ບໍ່ຂ້າມທຳມະດານະ ຂ້າມເອົາຄະແນນ ແຕ່ຄະແນນນີ້ເປັນຂອງກອງທັບເນາະ. ຄະແນນໄປທີ່ 3-1. ເອົາລະ ເລີ່ມໄຫຼແລ້ວ ຄະແນນຂອງກອງທັບ ຫຼືວ່າກະຊວງປ້ອງກັນປະເທດ. ເຊັດນີ້ນີ້ ຕ້ອງເອົາໃຫ້ຢູ່ນະ ບໍ່ຢູ່ນີ້ເສຍແຊ້ມທັນທີນະ ສຳລັບກະຊວງປ້ອງກັນປະເທດ. ຕີຖືກບລັອກ ບານສອງ ບານສາມ ລົງບໍ່ໄດ້. ຂໍເວລານອກກ່ອນເລີຍເນາະ ລາວສະກາຍເວ. ໄດ້ຄະແນນມາເປັນ 2-4. ໂອໂນ່ເສີບ ຂ້າມມາ ຕີ ຍັງໄດ້ບານສາມ ຂ້າມເລີຍ ງັດຂຶ້ນມາອີກ. ໂອ້ໂຫ ໜຽວອີ່ຫຼີ. ເຂົາກຽມພ້ອມ. ເອົາ ໂອ້ ພະຍາຍາມຈະດັນງັດໂຕອອກ ຖືວ່າຈັງຫວະນີ້ໃຫ້ເຄຣດິດຢູ່ທີ່ດາວີເດີ ໄດ້ໃຊ້ຕີນງັດຂຶ້ນມາໄດ້. ຄະແນນໄປທີ່ 3-4. ບານໄວເລີຍ ມາ ລັອກລົງ. ໂອ້ ວຸດທິໄຊ ບລັອກກັບອາລິງ. ໂອ້ໂຫ ໜ້າຈັບຕາເນາະ ທັງວຸດທິໄຊ ທັງອາລິງ. ປີນີ້ມາຢູ່ທີມດີອີກຕ່າງຫາກ ມາຢູ່ລາວສະກາຍເວ. ໝາຍໝັ້ນປັ້ນມື ບໍ່ມີຫຍັງຫຼາຍເນາະ ຂໍສູ້ກັບອະດີດແຊ້ມໃຫ້ມ່ວນກ່ອນ ໃຫ້ມ່ວນກ່ອນ. ເສີບລູກນີ້ບໍ່ຂ້າມ. ອານຸວົງ ໄຊຍະຈັນ. ໂດດເສີບ ແມ່ນໃຜ? ດາວີຕີ ລຽບຮ້ອຍ. ໄດ້ຄະແນນມາເປັນ 5-5 ແລ້ວຕອນນີ້. ໂອ້ ໂດດເສີບແຮງອາລິງ ຜ່ານໄປຖືກຕາໜ່າງ ເຮັດໃຫ້ ໄປຖືກແຂນທັງຈັນເພັງເນາະ ບານອອກໄປ ຄະແນນແຊງເລີຍຕອນນີ້ 6 ຕໍ່ 5. ຕີ ນີ້ໜຽວເລີຍ ແຜ່ນໄຖ ດາວີ ຕັ້ງໄວ້ ຄຳພັນ ຄຳທະລັກ ຫຼັງ ຕີຖືກລັອກອອກ ລັອກໂດຍພິລະນັດ ແຕ່ວ່າບານອອກ ຄະແນນ 6 ຕໍ່ 6. ເສີບອອກໄປອີກ ຄະແນນໄຫຼມາທີ່ເປັນ 7 ຕໍ່ 6. ດາວີເສີບ ເສີບຂ້າມ ບານທີໜຶ່ງບໍ່ດີ ງັດອອກມາ ໂອ້ ງັດແຮງເກີນໄປນະ ວິລະນັດ. ຄະແນນສະເໝີກັນ 7 ຕໍ່ 7 ຖືວ່າເຊັດນີ້ໃກ້ຄຽງ ຄະແນນບໍ່ໄດ້ຫ່າງກັນ. ເສີບອອກໄປ ນອກຕິກໆ ທາຄັ້ງທີໜຶ່ງ. ເສີບຕົວນີ້ອອກໄປ ຄະແນນສະເໝີກັນທີ່ 8 ຕໍ່ 8. ໂອ້ໂຫ ຕີເອົາມັນເລີຍນະ ວິລະນັດ. ຄະແນນໜີໄປເປັນ 9 ຕໍ່ 8. ວິລະນັດໂດດເສີບຂ້າມ ຄຳທະລັກຕັ້ງໄວ້ ທະນົງລິດຕີ ໄດ້ຢູ່ ຄຳທະລັກຫຼິ້ນໄປບໍ່ຂ້າມ ໂອ້ ທະລັກໄປຫຼິ້ນໄປແຕ່ບໍ່ຂ້າມ. ວິລະນັດໂດດເສີບອີກແລ້ວ ອ້າວ ໂອ້ ເປັນຫຍັງໄປເນາະ ພຸດທະລັກ ນໍລະສິງ ເສຍຄະແນນນີ້ໄປເນາະ. ລາວສະກາຍເວໄຫຼໄປແລ້ວເປັນ 11 ຕໍ່ 8. ແນນ 11 ຕໍ່ 8. ຄຳດາລັກຕັ້ງມາ ເຄາະຂ້າມໄປກ່ອນເນາະ. ມາແລ້ວ ໂອ້ ຖືວ່າເປັນດີເນາະ ລາວສະກາຍເວມື້ນີ້ເຮັດດີອີ່ຫຼີ. ຕີໄດ້ທຸກໂຕເລີຍສຳລັບລາວສະກາຍເວ. ວິລະນັດກໍເຮັດໄດ້ ດາວີກໍໄດ້ ອາລິງກໍດີ ບວກກັບໂອໂນ່ອີກເນາະ. ເອົາ ໄດ້ເສີບເປັນ 12 ຕໍ່ 8. ວິລະນັດ ວິລະນັດເສີບອອກໄປ. ຫຼົ່ນແລ້ວ ຫຼົ່ນແລ້ວ ຕີລົງອີກ. ໂອ້ ອາລິງ ອາລິງແພງມັນດີ ຈື່ຊື່ໄວ້ໃຫ້ດີເນາະ. ກິລາບານສົ່ງ ຖືວ່າຄູ່ນີ້ຕ້ອງໄດ້ໄປສູ້ກັນອີກໃນລາຍການໃຫຍ່ກິລາແຫ່ງຊາດ, ແຕ່ບໍ່ຮູ້ວ່າລາວສະກາຍເວນີ້ຈະໄດ້ຫຼິ້ນໃຫ້ກັບທີມໃດນະ ລາວສະກາຍເວ. ຄຳພັນ ຕັ້ງ ທະນົງລິດຕີ ບລັອກອີກແລ້ວ. ໂອ້ ດາວີບລັອກ. ນອກຈາກນັ້ນຍັງມີລຸ້ນນ້ອງອະນຸວົງທີ່ບລັອກຊ່ວຍ ໄດ້ຄະແນນມາເປັນ 14 ຕໍ່ 9 ເນາະ. ເອົາແລ້ວ ກະຊວງປ້ອງກັນປະເທດ ຕອນນີ້ກອງເຊຍຢູ່ສະໜາມຕອນນີ້ນີ້ ສົ່ງແຮງຈິດແຮງໃຈໃຫ້ກັບນັກກິລາແລ້ວຕອນນີ້. ຊຸມມາກໍເຊົາເຊຍ ມາເຂົ້າມາກໍເຊົາເຊຍ. ຈັນເພັງ ຂ້າມກ່ອນ ປານນີ້ຍັງໄດ້ຢູ່. ໂອ້ ແຮງຕີແຮງໝັ້ນໃຈເລີຍນະ. ສັງເກດທ່າດີໃຈຂອງໂອໂນ່ ປ່ຽນໂຕສອງຄົນເລີຍ ເອົາຄຳດາລັກອອກມາພັກຜ່ອນ ເອົາກວາງວັດທະນາອອກເນາະ ເອົາວິລະຍາພາລົມລົງໄປ ແລະ ເອົາຄຳປ່ຽນສັນຍະລັກລົງໄປ. ຈະແກ້ເກມໄດ້ຫຼືບໍ່ລະ ກະຊວງປ້ອງກັນປະເທດ? ຕອນນີ້ໄປທີ່ 15 ຕໍ່ 9 ແລ້ວ. ໂອໂນ່ເສີບ ໂອໂນ່ເສີບໃສ່ຄຳພັນ ທະນົງລິດ ທະນົງລິດໄດ້ຄະແນນນີ້ມາ ທະນົງລິດໄຊຊະນະ. ໂອ້ ຕອນນີ້ຄະແນນເປັນລາວສະກາຍເວແລ້ວຕອນນີ້. ແມ່ນຫຼືບໍ່ເນາະ? ລໍຖ້າການຢືນຢັນກ່ອນ ຖ້າໄດ້ຈະເປັນ 16. 16 ເນາະ ເປັນລາວສະກາຍເວໄດ້ຄະແນນນີ້ໄປ. ເວລານອກທາງເຕັກນິກຕອນນີ້. ຕີ ໂອ້ ດາວີຕັ້ງຂຶ້ນໄປ ຂ້າມມາປ່ຽນມາເປັນໂອກາດຂອງທາງກະຊວງປ້ອງກັນປະເທດ. ໂອ້ໂຫ ຮຽບຮ້ອຍເລີຍລູກນີ້. ນ້ອງລິດບໍ່ປ່ອຍໃຫ້ໂອກາດລອຍນວນ ຊັດລູກນີ້ເນາະ ເຕັມມືອີ່ຫຼີ 11 ຕໍ່ 16. ໂອ້ ໄດ້ຢູ່ ມາໃໝ່ປ່ຽນເບື້ອງ ໂອ້ຍ ນີ້ ນ້ອງຄໍຂຶ້ນມາໄດ້ ຄຳພັນ ຈັນເພັງ ດາວິ ດາວິຕີ ລຽບຮ້ອຍ ໄປແລ້ວ ເປັນ 17 ແລ້ວຕອນນີ້. ໂອ້ ຟາກເບື້ອງຂວາຂອງບ່ອນແຂກ VIP ນັ່ງນີ້ ເປັນກອງເຊຍຂອງລາວສະກາຍເວ. ຄະແນນໄປທີ່ 17 ຕໍ່ 11. ຕັ້ງຂຶ້ນໄປ ຕີຖືກບລັອກ ເອີ ອີກແລ້ວ ວຸດທິໄຊ ຄົນນີ້ໄວ້ໃຈໄດ້ເນາະ ວຸດທິໄຊ. ໄປແລ້ວເປັນ 18 ຕໍ່ 21 ເຊັດສຸດທ້າຍນະ ລາວສະກາຍເວຊະນະ ຄວ້າແຊ້ມທັນທີ. ອາລິງໂດດເສີບ ເສີບອອກ. ມາລະວິລະນັດ ຕັ້ງຂຶ້ນໄປ ຍັງໜຽວຢູ່ຈັງຫວະນີ້ ເອົາຄືນ ເອີ ວິລະນັດຕີແຫກ ບລັອກລົງໄປເລີຍ. ຕ້ອງຂໍເວລານອກເນາະ ສຳລັບກະຊວງປ້ອງກັນປະເທດ. ຖືວ່າໂອກາດໃກ້ແຊ້ມໃກ້ເຂົ້າມາແລ້ວສຳລັບລາວສະກາຍເວ. ເສີບຂ້າມມາຈັງຫວະນີ້ ຕີໄວເລີຍ ລິນທອງ. ລິນທອງຖືວ່າສູງກວ່າໝູ່ໃນທີມ ສູງ 189 ຊັງຕີແມັດ. ໂອ້ ຂໍອະໄພ ມີອີກໜຶ່ງຄົນທີ່ສູງຄືຈັນເພັງ ປັນຍາສີ ສູງ 190. ແກ້ໄຂໄວ້ກ່ອນ. ມາແລ້ວຕີ ວຸດທິໄຊ ອອກ. ກຳມະການໃຫ້ສັນຍານວ່າອອກລູກນີ້. ຂໍເວລານອກເນາະ ລາວສະກາຍເວ. ຂອບໃຈທຸກທ່ານທີ່ວ່າຮັບເບິ່ງຮັບຊົມເນາະ. ແຕ່ວ່າຫຼັງຈາກຈົບການແຂ່ງຂັນແລ້ວນີ້ ກໍຊິມີພິທີມອບລາງວັນ. ອງເສີບຂ້າມມາ ມາແລ້ວ ວິລະນັດຕີລົງ ມີໂຕລອກ ວັດທິໄຊໂຕລອກ ໂອໂນ່ນີ້ໃຫ້ທາງວິລະນັດ ຮຽບຮ້ອຍເນາະ ຕອນນີ້ 20 ຕໍ່ 14 ໂອ້ ເອົາແລ້ວ ໄປກັນໃຫຍ່ແລ້ວເນາະ ລາວສະກາຍເວຢຸດບໍ່ຢູ່ລະ ສົມຊື່ອີ່ຫຼີ ລາວສະກາຍເວຢາກໃຫ້ທ່ານໄດ້ບິນ ເພິ່ນວ່າເດ້. ຕ້ອງຂໍໂທດໝູ່ເລີຍເນາະ ຕ້ອງຂໍໂທດລຸ້ນອ້າຍເລີຍ ສຳລັບວຸດທິໄຊ ຄະແນນເປັນ 15 ຕໍ່ 20 ຈັນເພັງເສີບ ບານທີສອງແມ່ນໃຜ? ດາວີ ຖືກບໍ່? ໄດ້ເນາະ ຜ່ານດາດມືໄດ້ຄະແນນໄປ ສຳລັບລາວສະກາຍເວ ມາທີ່ 21 ຕໍ່ 15 ໂອ້ ຖືວ່າເຮັງ ຂະໜາດບານອອກ ກໍຍັງໄດ້ເປັນບານຖືກມື ແລ້ວກໍໄດ້ຄະແນນໄປ. ວິລະນັດເສີບ ຕັ້ງຂຶ້ນມາ ຕີ ໄດ້ຢູ່ ໂອ້ ໜຽວອີ່ຫຼີ ດາວີ ຍອດ ແມ່ນໃຜ? ທະນົງລິດອີກແລ້ວ ຄະແນນເປັນຂອງກະຊວງປ້ອງກັນປະເທດ 16 ຕໍ່ 21. ເສີບຂ້າມມາ ມາອີກແລ້ວອາລິງ ເບິ່ງວ່າໃຜຈະບລັອກ ໃຜຈະບລັອກ ບລັອກສອງ ຍອດດີກວ່າ ຍັງໄດ້ຢູ່ ເອົາ ຊອກຫາ ໂອ້ ອາລິງລຸກຂຶ້ນມາບໍ່ເຫັນບານເນາະ ບານຕົກຢູ່ໃກ້ໂຕເລີຍ. ໜ້າເສຍດາຍໃຊ່ໄໝນີ້? ຫ້າຄົນໃນສະໜາມນີ້ເຫັນເບິດ ເຫຼືອອາລິງຜູ້ດຽວບໍ່ເຫັນ. ຈາກຄຳມ່ວນເດີ ວົງຈັນ ວິໄລສັກ ຂອບໃຈເດີ ຫຼາຍໆຄົນທີ່ເບິ່ງຢູ່ຕອນນີ້ ໃນຂອບເຂດທົ່ວປະເທດ ຄືຫຼາຍຄົນຄືຈະໄດ້ເບິ່ງ. ມາອີກແລ້ວ ອາລິງຕີ ອອກ. ເອົາລະ ມີຕໍ່ຫຼືບໍ່? ຕອນນີ້ຄະແນນ 18 ຕໍ່ 21. ວິທະຍາ ພາລົມ ເສີບຂ້າມມາ ຍອດ ຍັງໄດ້ຢູ່. ໂອກາດມາແລ້ວ ແມ່ນໃຜ? ຕີເບື້ອງນີ້ ຖືກບລັອກ ລົງເສັ້ນບໍ່ ຫຼືອອກ? ອອກເນາະ ອອກ. ຜູ້ກຳກັບເສັ້ນຍົກທຸງວ່າເປັນບານອອກ. 19 21 ແລ້ວຕອນນີ້ ນະ ດຸເດືອດ. ວິທະຍາເສີບ ວິທະຍາໂດດເສີບ ອາລິງຂໍ ອາລິງຂໍຕີ ນາລົງເລັກຕີ ດຽວ ງັດອອກມາແກ້ໄຂ ຂ້າມໄປກ່ອນ. ແມ່ນໃຜ? ນາລົງເລັກອີກແລ້ວ ຕີ ຖືກບລັອກ ອອກ. ອ້າວ ມາແລ້ວ ໂອ້ ກອງທັບຖືວ່າໄດ້ໃຈເລີຍ. ເອົາແລ້ວ ຈະແຮງແຊງບາດທ້າຍບໍ່ເນາະ ສຳລັບກອງທັບ. ມາ 20 ຕໍ່ 21 ລາວສະກາຍເວຂໍ 4 ຄະແນນ ຕັ້ງໄວ້ ໂອໂນ່ໃຫ້ດາວີຕີ ມາ ບານສອງ ຢ່າກັບກັນ ຕ້ອງຂ້າມແລ້ວ. ແມ່ນໃຜບາດນີ້? ແມ່ນໃຜ? ເປັນອາລິງ ຕີ ຖືກບລັອກ ໂອ້ ສະເໝີ. ດຸເດືອດ ດຸເດືອດ. ເອົາລະ ບັນຍາກາດຄຶກຄັກແລ້ວ ສະໜາມກິລາໃນຮົ່ມກອງທັບຫຼັກ 5 ແລ້ວຕອນນີ້. ແຟນບານສົ່ງກອງທັບກົດດັນມາດົນ ໄດ້ເຮແລ້ວຕອນນີ້ ປ່ຽນທັນທີເລີຍຕອນນີ້. ເອົາອາລິງອອກມາພັກຜ່ອນກ່ອນ ແລະ ເອົາວິລະຍາ ແສງພາທຽມ ນີ້ເຂົ້າໄປແທນ. ແນນສະເໝີ 21 ຕໍ່ 21. ບານສອງແມ່ນໃຜ? ດາວິຕີ ພາບເສຍນັ້ນເປັນໂອກາດຂອງ ສປ ການເພັດ. ອີກບານໜຶ່ງ ຟາດມານີ້ ຖືກລັອກ ໂອ້ ກັບມາເປັນເລື່ອງຂອງທາງລາວສະກາຍເວໄດ້ເຮຕອນນີ້ນະ. ໂອ້ ດຸເດືອດເນາະ ດຸເດືອດ ດຸເດືອດ. 22 ຕໍ່ 21 ສະມາທິຕ້ອງມາແລ້ວຕອນນີ້. ມາ ໂອໂນ່ເສີບ ຈັນເພັງຕີອອກເລີຍ. ໂອ້ ເບື້ອງຂວາມືນີ້ເຮເລີຍ ເຄາະສະໜາມໃສ່ເລີຍ. ຖືວ່າມັນເນາະ ສົມຄູ່ຊິງ. ຄັນທຽບໃສ່ບານເຕະແລ້ວແມ່ນເຣຍລມາດຣິດກັບບາເຊໂລນາເລີຍເນາະ. ເອົ້າ ລົງອີກ ໂອ້ໂຫ. ຄະແນນສຸດທ້າຍນະຕອນນີ້ ຄະແນນສຸດທ້າຍຂອງລາວສະກາຍເວ. ຖ້າຫາກວ່າໄດ້ຄະແນນນີ້ຈະຄວ້າແຊ້ມເລີຍເນາະ. ຖືວ່າເປັນພະຮອງມາຫຼາຍປີສຳລັບລາວສະກາຍເວ. ເບິ່ງວ່າປີນີ້ຈະໄດ້ເປັນພະເອກບໍ່? ໂອໂນ່ເສີບ ໂອໂນ່ ຕັ້ງມາ ປິດງ່າຍຫຼືບໍ່? ທະນົງລິດຕີລົງ ຢາກໄດ້ຕໍ່ລົມຫາຍໃຈເນາະ ກະຊວງປ້ອງກັນປະເທດ. ມາ ເປັນເບື້ອງຄຳປ່ຽນສັນຍາ ລັກເສີບ. ອາລິງຕັ້ງໄວ້ ດາວິປິດໄດ້ບໍ່? ຍັງບໍ່ໄດ້ເນາະ. ໂອ້ ຍັງບໍ່ໄດ້ເທື່ອ. ເອົ້າ 23 24 ໂອ້ ເຊັດນີ້ດຸເດືອດເລີຍ. ມາ ສະມາທິ ສະມາທິຕ້ອງມາກ່ອນຕອນນີ້. ຄຳປ່ຽນເສີບ ຄຳປ່ຽນໂດດເສີບ ອາລິງຕັ້ງ ໂອໂນ່ຕັ້ງໃຫ້ອາລິງຕີລົງ ຮຽບຮ້ອຍເລີຍ. ເປັນທາງລາວສະກາຍເວຄວ້າແຊ້ມ. ໂອ້ ຖືວ່າລ້າງແຄ້ນໄດ້ເນາະ ລາວສະກາຍເວ. ໂອ້ໂຫ ສະໃຈເລີຍ. ຖືວ່າເປັນແຊ້ມຄັ້ງທຳອິດກໍວ່າໄດ້ແລ້ວສຳລັບລາວສະກາຍເວ ຫຼັງຈາກທີ່ເຂົ້າມາຊິງກັບກອງທັບສາມເທື່ອ ປີນີ້ເຮັດໄດ້ແລ້ວ ສະໃຈເລີຍ. ແລ້ວດຽວພວກເຮົາຈະໄດ້ໄປເບິ່ງພິທີມອບຫຼຽນລາງວັນ ຂັນລາງວັນເນາະ ໃຫ້ກັບນັກກິລາທີ່ໄດ້ຊະນະເລີດອັນດັບໜຶ່ງ ອັນດັບສອງ ອັນດັບສາມ ໃນແຕ່ລະປະເພດ ປະເພດຍິງ ແລະ ປະເພດຊາຍ. ຂອບໃຈຫຼາຍໆ ສຳລັບທຸກທ່ານທີ່ມາເບິ່ງ ມາຊົມ ມາເຊຍໃນເພຈຂອງພວກເຮົາທັງສາມເພຈໃນຕອນນີ້.